ຄືກັນຫັ້ນແຫຼະ. ຄືກັນເນາະ ອີກແລ້ວກໍແປວ່າຄືກັນ ຄືເກົ່າກໍແປວ່າຄືກັນ ຄືດຽວກໍຍັງວ່າຄືກັນອີກ ຄືດຽວກໍແມ່ນຄືກັນອີກເນາະ. ນີ້ແຫຼະເນາະ ພາສາລາວມັນກໍມີຫຼາຍທ້ອງຖິ່ນ ແຕ່ວ່າເຮົາເວົ້າແນວເດີກໍໄດ້ເນາະ ເຂົ້າໃຈໝົດທຸກຄົນເອີຍ. ມື້ນີ້ເນາະ ກໍຖືວ່າແມ່ນຫຍັງນີ້ໂອນ ກຸ້ງເຜົາ. ໂອ້ຍ ອັນນີ້ກໍກຸ້ງເຜົາໂລດແຫຼະເນາະ ອັນນີ້ ມື້ນີ້ເນາະ ມາກິນກຸ້ງເຜົານຳກັນເດີ ແມ່ນແລ້ວ ທຸກຄົນ ຫາກະເຜົາອັນແລ້ວມື້ກີ້ຍັງຮ້ອນໆຢູ່ເລີຍ. ແມ່ນແລ້ວນີ້ ມື້ນີ້ມີໝາກແຕງອ່ອນແດ່ ແລະກະມີຜັກ ຜັກ ອັນນີ້ແມ່ນ ຕາເວັນ ຜັກຕາເວັນເນາະ ຜັກຕາເວັນເດີທຸກຄົນເດີ. ແລ້ວອັນນີ້ກໍເປັນຫອມປ້ອມ ຫອມກ້ານກຳ ໝາກເຂືອ ຜັກສະຫຼັດເນາະ ເພື່ອຈະມາກິນກັບກຸ້ງເຜົາຂອງເຮົາ. ນ້ຳແຈ່ວກໍເຮົາກໍເຮັດມາສຳເລັດແລ້ວ ນ້ຳແຈ່ວຊີຟູດ. ອັນນີ້ແມ່ນສູດຂອງຂ້ອຍເອງ. ລຽບຮ້ອຍ ມື້ນີ້ຖືວ່າຈັດເຕັມເລີຍເນາະ ກຸ້ງໂຕໃຫຍ່ໆຂອງເຮົາ ລຽບຮ້ອຍ ລຽບຮ້ອຍທຸກຄົນ ຖືວ່າລຽບຮ້ອຍ. ເອີຍ ເບິ່ງໜ້າຕາດູ ລຽບຮ້ອຍເນາະ ມື້ນີ້ເນາະ. ເຮົາເຜົາມາແລ້ວ ເຜົາໃສ່ກະບັງໄມ້ໄຜ່ມື້ກີ້ບໍ? ເຜົາໃສ່ກະບັງໄມ້ໄຜ່ຫວາ? ແມ່ນແລ້ວ ທຸກຄົນ. ມາ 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 ໄດ້ເວລາໝ່ຳກັນລະທຸກຄົນເນາະ. ຖືວ່າທາງໃນກຸ້ງມັນມີອັນ ແມ່ນຫຍັງ ເຂົາເຈົ້າຮ້ອງ ມັນມີອັນ ມັນກຸ້ງເນາະ ມັນກຸ້ງບັກຫຼາຍໆຢູ່ທາງໃນ. ມາທຸກຄົນມາ ໄດ້ເວລາແລ້ວເນາະ ມາກິນນຳກັນ. ເຫັນແລ້ວກໍກືນນ້ຳລາຍເລີຍນີ້ນະ. ມາກິນກຸ້ງເຜົານຳກັນ ກຸ້ງເຜົາເດີທຸກຄົນເດີ. ໂອ້ຍ ເບິ່ງແມ່ທຸກຄົນ ເຫຼືອງເຕັມເລີຍ. ມາກິນກຸ້ງເຜົາ ອັນນີ້ກຸ້ງສົດໆເລີຍ ສົດໆເລີຍ. ອັນນີ້ຂອງມັກເລີຍ ຂອງໂປດບໍ? ຂອງກິນ ກັບຂອງມັກ ຂອງກິນກຸ້ງເນາະ. ເອົາຄຳແລກກ່ອນເນາະ ນີ້ເນາະທຸກຄົນເນາະ ມາເດີ ກິນນຳກັນເດີ. ໂອ້ຍ ແຊບບໍ່ ແຊບບໍ່ ແຊບບໍ່? ອັນນີ້ນ້ຳແຈ່ວກຸ້ງເຜົາຂອງເຮົາເນາະທຸກຄົນເນາະ. ນີ້ເລີຍ ເຮົາມາກິນຄຳແລກແຫ່ງໝານນຳກັນກ່ອນ. ແຊບບໍ່? ນີ້ເນາະທຸກຄົນເນາະ ແຊບບໍ່? ກິນຢູ່ກັບທຳມະຊາດ. ອັນນີ້ໝາກແຕງຕິດຢູ່ສວນ ໝາກແຕງຢູ່ສວນເນາະ ໃສ່ຜັກແດ່. ປອດສານພິດ 100% ໃສ່ປຸ໋ຍແຕ່ຕອນຍັງນ້ອຍ ໃສ່ປຸ໋ຍຕອນຍັງນ້ອຍເນາະ ໃຫຍ່ມາແລ້ວກະບໍ່ໃສ່ ແລ້ວກະຮ້ອງວ່າ ປອດສານ ພິດ ທຸກຄົນເອີຍ. ມາ ມາທຸກຄົນ ມາເດີ ມາເດີ ມາເດີ. ມື້ນີ້ມານັ່ງກິນກຸ້ງເຜົາຢູ່ທ່າມກາງປ່າ ທ່າມກາງພູກາງຜາແມ່ນບໍ່? ນີ້ເນາະທຸກຄົນເນາະ ທ່າມກາງພູຜາປ່າດົງ. ໃສ່ຜັກເນາະ ຕໍ່ໄປ ສະໝຸດ. ອັນນີ້ຈະເປັນອັນຜັກຫອມປ້ອມເນາະ ອັນນີ້ຍັງອ່ອນໆຢູ່ເລີຍ ເຮົາຈະກິນທັງຮາກເລີຍ. ກິນໄດ້ເນາະ. ມາເດີທຸກຄົນເດີ ມາ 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 ມາກິນນຳກັນ. ມາເດີ ມາເດີທຸກຄົນເດີ. ມາເດີຈ້າ. ຄຸຍເຂົ້າໄປ. ຜັກຢູ່ສວນເນາະ ແມ່ນແລ້ວ ໃສ່ຜັກເຂົ້າໄປ. ຜັກຢູ່ສວນ ທຸກຢ່າງຢູ່ສວນ ແຕ່ວ່າກຸ້ງນີ້ຢູ່ໃສ? ກຸ້ງຢູ່ໜອງ ກຸ້ງຢູ່ໜອງເນາະ. ແຊບແຮງບໍ່? ແຊບແຮງເນາະ. ແຊບຫຼາຍທຸກຄົນເນາະ ກຸ້ງໂຕໃຫຍ່ໆເລີຍນີ້ ໂຕໃຫຍ່ໆສົດໆເລີຍ ອັນນີ້ເຮົາເຜົາຮ້ອນໆ ກຸ້ງເຜົາແຊບໆ ກຸ້ງເຜົາເດີທຸກຄົນເດີ. ປ່ຽນບັນຍາກາດເນາະມື້ນີ້ເນາະ. ແມ່ນແລ້ວ ເນື້ອແໜ້ນໆ ເນື້ອສົດໆເລີຍ. ເນື້ອສົດໆ ເວລາເຮົາປີ້ງນີ້ ເຮົາຕ້ອງອັນທາເກືອໜ້ອຍໜຶ່ງເນາະ ເພາະວ່າຈະເພີ່ມໃຫ້ອັນກຸ້ງຂອງເຮົານີ້ລົດຊາດແບບອອກມາດີເລີຍ ນົວໆ ແຊບໆ. ມັນຈະໃຫ້ລົດຊາດຂອງກຸ້ງເຮົານີ້ແບບເຂັ້ມຂຸ້ນຂຶ້ນເນາະ. ມາເດີທຸກຄົນເດີ. ມາ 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 ມັນກຸ້ງ ມັນກຸ້ງເນາະທຸກຄົນເນາະ. ຂໍໝ່ຳກ່ອນເດີ. ໃສ່ຜັກເຂົ້າໄປ. ແຊບແຮງ ແຊບແຮງ. ໃສ່ຜັກເຂົ້າໄປ. ມາ. ອັນນີ້ຈະເປັນຜັກຫອມປ້ອມ ກິນທັງຮາກເລີຍ ເພາະວ່າມັນຍັງອ່ອນໆຢູ່ເນາະ ເຮົາຈະລົກເອົາທັງຮາກ. ອັນນີ້ຈະເປັນອັນ ໂອ້ຍ ແຊບ. ຜັກຫອມອັນກ້ຳໆເນາະທຸກຄົນເນາະ. ມາເດີ ມາເດີ ມາເດີ. ກຸ້ງ ກຽມເບິ່ງເດີ ເອົາເຕັມໆຄຳເລີຍເດີ. ແຊບເນາະ ຄວາມແຊບ. ອ້ອມແຈ່ວຂອງເຮົາກໍຈະແບບສົ້ມໆເຜັດໆໜ້ອຍໜຶ່ງເນາະ. ແຊບແຮງ. ຜັກນີ້ກິນຫຼາຍໆໂລດທຸກຄົນ ອັນນີ້ກິນເພື່ອສຸຂະພາບ ຜັກປອດສານ 100%. ປອດສານ 100%. ຄວາມແຊບແບບບໍ່ໃຫ້ເວົ້າເລີຍເນາະ. ແລ້ວກິນຫົວມັນກ່ອນ ມັກກິນຫົວ ມັກກິນຫົວ ຫົວກຸ້ງດອກຫວາ. ມາກິນຫົວມັນເດີ ຫົວມັນນີ້ກໍກິນໄດ້ເນາະ ໂຕນີ້ ເພາະວ່າມັນຈະເປັນຫົວກຸ້ງໂຕໃຫຍ່ໆ. ມາເດີທຸກຄົນເດີ ມາ ມາ ມາທຸກຄົນ ເລືອກກຸ້ງໂຕໃຫຍ່ໆກ່ອນເນາະ ເລືອກກຸ້ງໂຕໃຫຍ່ໆກິນໂລດ. ມັກຈະກິນກຸ້ງໂຕໃຫຍ່ໆ ອັນນີ້ນະ. ມາ ລົງມື ແກະກຸ້ງກ່ອນ ເຮັດເປັນແບບຄຳແຊບໆເລີຍເດີ. ແກະກຸ້ງຂອງເຮົາກ່ອນ ມາເດີທຸກຄົນເດີ ກິນກຸ້ງເຜົານຳດຽວ ກິນນຳດຽວ ມາກິນນຳດຽວຄືເກົ່າທຸກຄົນເອີຍ ກິນນຳດຽວຄືເກົ່າ. ເຮົາກໍ ໂອ້ຍ ແກະໄວແດ່ ໂອ້ຍ ໃຈເຢັນໆດູ ແກະໄວແດ່ ຢາກແລ້ວນີ້ ຢາກແລ້ວ ໃຈເຢັນໆ ຂ້ອຍກໍຢາກແລ້ວ ແກະໄດ້ແລ້ວເນາະ. ມາ ຄຳແລກແຫກໝານ ບໍ່ແມ່ນຄຳແລກແຫກໝານແລ້ວເນາະທຸກຄົນ ຫຼາຍຄຳແລ້ວ ຫຼາຍຄຳແລ້ວ ມີຫຼາຍຄຳແລ້ວ. ມາ ໜຶ່ງ ສອງ ສາມ ເຂົ້າໄປ. ໂອ້ຍ ເອົາປາກ ເອົາປາກ ແຊບບໍ່? ໃສ່ຜັກແດ່ ຕຳຜັກ ມັກກິນຜັກທຸກຄົນເອີຍ. ສົມພໍເນາະ ເປັນໂຕບົງເນາະ. ມາແລ້ວ. ໝາກແຕງ ເຂົ້າໄປ. ໂອ້ຍ ສຽງກອບຂອງໝາກແຕງທຸກຄົນ. ໂອ້ຍ ຍັງສົດຂະໜາດເລີຍເນາະ. ເອົາຫຍັງອີກ ຫຍັງອີກ? ຜັກ ກິນຜັກເນາະ ຜັກສະຫຼັດ ສະຫຼັດ ສະຫຼັດ. ຈຸນ້ຳແຈ່ວເຂົ້າໄປ. ແຊບແຮງທຸກຄົນເອີຍ. ແຊບແຮງຫວາ ແຮງແທ້ໆຫວາ. ໂອ້ຍ ຍົກມື ຍົກໂປ້ມືບໍ່ສຸດເລີຍເນາະ. ຄວາມແຊບຖືກໃຈບໍ່ໃຫ້ເວົ້າເນາະ. ຍຳເຂົ້າໄປ ໝາກແຕງຕາມເຂົ້າໄປ. ແຊບ ກາດເຂົ້າໄປ. ໄປແລ້ວເນາະທຸກຄົນເນາະ. ແລ້ວພົບກັບພວກເຮົາໃນຄລິບວິດີໂອຕໍ່ໄປອີກເນາະທຸກຄົນເນາະ. ຖ້າມັກຄລິບນີ້ກໍກົດໄລ ກົດແຊ ກົດ Subscribe ໃຫ້ພວກເຮົາສອງຄົນແດ່ເດີ ເພື່ອເປັນກຳລັງແຮງໃຈເນາະ ໃຫ້ພວກເຮົາເຮັດຄລິບວິດີໂອຕໍ່ໄປອີກ. ແລ້ວພົບກັບພວກເຮົາໃນຄລິບຕໍ່ໄປ.